ແຫ້ງ ກ່ອນຊິເອົາໄປໃຊ້ງານຕ່າງໆ ກໍພົບເຈີໃນລະດູ ເອົາ ແລ້ວກໍຈຸດນີ້ຫ່າງຈາກຕົວເມືອງນີ້ຖືວ່າຫຼາຍກິໂລພີ່ນ້ອງເນາະ ສາມສີ່ອັນ ອັນນີ້ໜ້າຈະໂລກວ່າໆ ໜັກຄືກັນນີ້ ແມ່ນເບິດນີ້ໃນເຮືອນເພິ່ນ ປານີ້ພີ່ນ້ອງ ພໍໄດ້ກິນຢູ່ໄດ໋ນີ້ ຄຸ້ມນີ້ກໍມາແຕ່ໄຊມອງຄືກັນ ອັນນີ້ກໍ ສະບາຍດີພີ່ນ້ອງ ຢູ່ກັບສາລີອີກເທື່ອໜຶ່ງນະ ສາລີເປີດຄລິບໃນຕົ້ນກໍຄືຂ້າມເຮືອມາຮອດຝັ່ງນີ້ພຸ້ນ ລົດ ຝັ່ງນີ້ຂອງໝູ່ບ້ານ ຕອນນີ້ມາຮອດຝັ່ງນີ້ຂອງໝູ່ບ້ານ ສາລີເຄີຍຖ່າຍເດ້ ສຳລັບຈຸດເສັ້ນທາງການເດີນທາງໂດຍເຮືອ ແລະ ມໍເຕີໄຊຕ່າງໆ ຂ້າມມາຮອດຝັ່ງນີ້ອີກໜຶ່ງໝູ່ບ້ານພີ່ນ້ອງ. ມື້ນີ້ຊິມາໃຫ້ FC ໄດ້ຊົມອີກໜຶ່ງກິດຈະກຳໃນຍາມເລີ່ມຄ່ຳນະ ວິຖີຊີວິດອີກໜຶ່ງຄລິບພີ່ນ້ອງ ແຕກຕ່າງຈາກຄລິບເກົ່າ. ໝູ່ບ້ານທີ່ມີຄວາມເປັນດັ້ງເດີມ ແລະ ທຳມະຊາດຄ່ອນຂ້າງແຕກຕ່າງຈາກຈຸດອື່ນ ແລະ ໃນເມືອງ. ມາຮອດຈຸດນີ້ເຫັນອັນນີ້ພໍ່ເຖົ້າເພິ່ນກຳລັງສານໂຕນີ້ ພາສາຊົນເຜົ່າເອີ້ນວ່າກະຍັງນະໂຕນີ້ເດ້ ແຕ່ສາມາດໃສ່ພືດຜັກ ແລະ ອາຫານເຂົ້າປ່າ ຖືວ່າເປັນອຸປະກອນເຂົ້າປ່າຂອງເພິ່ນ ກໍຈະເອີ້ນວ່າກະບຸງກະຍັງຕາມພາສາຂອງຄົນໃນໝູ່ບ້ານ. ເພິ່ນກຳລັງເຮັດ ແລະ ສານຂຶ້ນມາໂດຍວິທີຂອງເພິ່ນ. ຖືວ່າຫາເຫັນໃນເຂດຊົນນະບົດນີ້ລະ ອີກໜຶ່ງຄລິບພີ່ນ້ອງ ທີ່ມີຄວາມແຕກຕ່າງຈາກຄລິບເກົ່າ ຢ້ຳອີກຄັ້ງໜຶ່ງພີ່ນ້ອງ. ລວດລາຍນີ້ຖືວ່າໃສ່ສວຍງາມ ເປັນເອກະລັກ ພາຊົມຈຸດອື່ນໆໄປນຳ. ທາງນັ້ນເປັນເຮືອພີ່ນ້ອງ ສາລີມາເມື່ອຕົ້ນໆ ກະນັ້ນລະ ເຮືອຈະຂ້າມສັນຈອນໄປມາໂດຍເຮືອໃນເຂດນີ້ພີ່ນ້ອງເນາະ. ອວຍກ້ອງຝັ່ງເຮືອອີກຄັ້ງໜຶ່ງພີ່ນ້ອງ ຜູ້ເຂົາສັນຈອນເອົາຄົນຂ້າມໄປຝັ່ງພຸ້ນ ຄົນຝັ່ງພຸ້ນກໍຂ້າມມາຝັ່ງນີ້. ພີ່ນ້ອງເອີຍ ດຽວຊິພາຊົມຫຼາຍໆກິດຈະກຳ ສິ່ງທີ່ເກີດຂຶ້ນ ແລະ ເລື່ອງລາວໃນໝູ່ບ້ານແຫ່ງນີ້ ອີກໜຶ່ງຈຸດເຂດຊົນນະບົດໃນລາວພີ່ນ້ອງເນາະ. ເຮືອເລັກເຮືອນ້ອຍ. ທາງນີ້ພໍ່ເຖົ້າເພິ່ນກຳລັງເຮັດຢູ່. ເປັນອີກໜຶ່ງໝູ່ບ້ານທີ່ມີຄວາມເປັນດັ້ງເດີມ ແລະ ທຳມະຊາດພີ່ນ້ອງ ຄ່ອນຂ້າງສວຍງາມ ໄດ້ສັງເກດຈາກເຮືອນນີ້ ເຮືອນນີ້ຖືວ່າເປັນເຮືອນໄມ້ ແລະ ບ້ານໄມ້ແບບດັ້ງເດີມ ເປັນເອກະລັກຂອງໝູ່ບ້ານເລີຍ. ພາມາເບິ່ງອັນນີ້ກ່ອນພີ່ນ້ອງ ສວນປູກຜັກ ປູກຜັກໄວ້ໃຊ້ໄວ້ກິນ ຜັກບົ່ວຫົວຫອມພີ່ນ້ອງ ລະດູປູກຜັກ ເຂດບ້ານນອກບ້ານນາໃນຊ່ວງນີ້ ລະດູນີ້ເຂົານິຍົມປູກລັກສະນະນີ້ ບໍ່ວ່າຈະເປັນໝາກແຕງນີ້ ສັງເກດນີ້ ເຂົາປູກໄວ້ໃຊ້ໄວ້ກິນ ຫຼັກໆເລີຍໄວ້ກິນເອງນັ້ນລະພີ່ນ້ອງ. ບາງໝູ່ບ້ານ ໂດຍສະເພາະເຂດພູໄທຕ່າງໆ ກໍຈະປູກໄວ້ຂາຍກໍມີພີ່ນ້ອງເນາະ ແຕ່ຈະເຫັນຄວາມແຕກຕ່າງປະປົນກັນໄປໃນໝູ່ບ້ານ. ບາງໝູ່ບ້ານກະມີງານແຕ່ງໃນຊ່ວງນີ້ ບາງໝູ່ບ້ານກະຖືວ່າບໍ່ມີພີ່ນ້ອງ ກະປະປົນກັນໄປ. ຊ່ວງນີ້ເປັນຊ່ວງລະດູງານແຕ່ງຫັ້ນລະ ແຕ່ສາລີກໍບາງມື້ກໍເມື່ອຍຄືກັນ ຖ່າຍງານແຕ່ງພີ່ນ້ອງ ເກັບພາບວິຖີຊີວິດໃຫ້ FC ໄດ້ຊົມຕໍ່ເນື່ອງເດີ. ບັດນີ້ຄລິບນີ້ ມາຢູ່ຈຸດນີ້ທຸກຄົນ ຕຳຜ້າ ຜາຍ ຫຼືວ່າແພໂຕນີ້ ເຂົາເຮັດໄວ້ໃຊ້ເອງເດ້. ສາລີບໍ່ໄດ້ພໍ້ເຈົ້າຂອງເພິ່ນຂ້າງໃນເຮືອນ ແຕ່ວ່ານີ້ຄືລວດລາຍທີ່ເພິ່ນເຮັດຂຶ້ນມາໂດຍວິທີຂອງເພິ່ນ ໂດຍສະເພາະແມ່ຍິງ ຫຼືວ່າຜູ້ຍິງທີ່ເຮັດໂຕນີ້ຂຶ້ນມາ ສາມາດພົບເຈີໃນຈຸດນີ້ ໃນເວລານີ້ພີ່ນ້ອງເນາະ ໃນຈຸດນີ້. ສາລີກັບມາທາງເຊກ່ອນພີ່ນ້ອງ ອັນນີ້ໃຫ້ FC ໄດ້ຊົມອັນສວນປູກຜັກນີ້ ເຂົາບໍ່ໄດ້ປູກແຕ່ຈຸດໝູ່ບ້ານເດ້ພີ່ນ້ອງ ຝັ່ງນີ້ເຂົາກໍປູກຄືກັນນີ້ ເຂົາປູກຕາມຕາຝັ່ງຂອງເຊ ຫຼືວ່າແມ່ນ້ຳໃນຈຸດນີ້ ເຂົາປູກໄວ້ໃຊ້ໄວ້ກິນໃນລະດູທີ່ວ່າບໍ່ມີຝົນ ແລ້ວເພິ່ນກໍຈະປູກແບບນີ້ ຖ້າເປັນຊ່ວງນ້ຳຂຶ້ນກວ່ານີ້ ເພິ່ນໜ້າຈະປູກບໍ່ໄດ້ໃນຈຸດນີ້ພີ່ນ້ອງເນາະ. ສັງເກດຈາກໃນພາບນີ້ຖືວ່າເປັນຜັກບົວຫົວຫອມເດ້ ສັງເກດເພິ່ນປູກນີ້. ດຽວຕັດພາບໄປທີ່ໝູ່ບ້ານອີກພີ່ນ້ອງ ແລະ ເກັບພາບຫຼາຍໆຢ່າງໄປນຳໃນຄລິບນີ້ພີ່ນ້ອງເນາະ. ອີກໜຶ່ງຈຸດ ບັນຍາກາດໃນໝູ່ບ້ານແຫ່ງໜຶ່ງ. ເຂົາໄປເອົານ້ຳນະ. ເຈົ້າເລີຈົນໂອນຍິງປະອັນແອນຕະລິດອະເຕກຸໃນແອນເຮີບ. ແມ່ເຖົ້າເພິ່ນກຳລັງອັນນີ້ ໝາກໄມ້ປ່າ ໝາກກະບົກ ຢູ່ນະໄທແອນ ເຂົາເອີ້ນວ່າໝາກກະບົກຕົວນີ້ ແກະ ໜ້າຈະເອົາໄປກິນນີ້ລະຕົວນີ້. ມາຢູ່ຈຸດນີ້ ອັນນີ້ໄມ້ຟາງຈາກປ່າ ເພິ່ນຕັດມາຈະເຮັດເອົາໄປສ້າງເຮືອນນະ ຕາມເບິ່ງນີ້. ແມ່ນໝົດນີ້. ພໍ່ເຖົ້າເພິ່ນກຳລັງເຮັດນີ້ ຝາເຮືອນ ຫຼືວ່າເພິ່ນອ້ອມຝານະ ເພິ່ນເອົາຕົວນີ້ແຫຼະເຮັດເຮືອນນະ. ສ່ວນຫຼາຍຖ້າວ່າເປັນຝາໄມ້ກະໄຕ ໄມ້ຟາງ ເອີ້ນວ່າໄມ້ຟາງຕົວນີ້. ລະຕອງອະຈ້ວຍ ລະຕອງອັນນີ້. ນີ້ ຖາມພາສາ ຖາມພາສາຂອງເພິ່ນ. ຈຸດນີ້ເຂົ້າ ພີ່ນ້ອງ ເພິ່ນກຳລັງອັນນັ້ນເຂົ້າ ເຮັດວຽກທີ່ກ່ຽວກັບເຂົ້າ ໜ້າຈະເອົາໄປສີຕໍ່ນະ ເພິ່ນຮັກສາອະນາໄມ. ສັງເກດຈາກເຂົ້າໜ້າຈະເປັນເຂົ້າໄຮ່ເດ້ ຕົວນີ້ເດ້. ນີ້ເດ້ ເຂົ້າໄຮ່ ເມັດເຂົ້າໄຮ່ແບບນີ້. ເຂົ້າໄຮ່ແຕກຕ່າງຈາກເຂົ້ານາພີ່ນ້ອງ ເມັດກໍຊິໃຫຍ່ໆກວ່າເຂົ້ານາ. ເພິ່ນເອົາໄປສີ ແຕ່ກ່ອນຊິສີກໍເຮັດແບບນີ້ກ່ອນ. ອັນນີ້ແຫຼະນີ້ ເຂົ້າໂຮງສີທີ່ເພິ່ນສີນີ້ແຫຼະ ກໍຖອກໃສ່ໃນນີ້ເດີ ບ່ອນໂຮງສີ ກ່ອນຊິເອົາໄປສີພີ່ນ້ອງ. ພໍເພິ່ນເຮັດກິດຈະກຳໃນຈຸດນີ້ຕອນນີ້ ເຄື່ອງບົດເຂົ້າ ຫຼືວ່າເຄື່ອງສີ ໃຊ້ໂດຍໄຟຟ້າ ແລະ ມໍນິເຕີຕ່າງໆ. ສີໃນនោះ. ນີ້ເດ້ພີ່ນ້ອງ ສາລີຖາມເພິ່ນ. ມາຢູ່ຈຸດນີ້ອີກບັດນີ້ ອັນນີ້ດອກແຄມ ເພິ່ນເອີ້ນວ່າດອກແຄມຕົວນີ້. ອ້າຍເພິ່ນກຳລັງອັນເລືອກອອກສ່ວນທີ່ຈະເອົາໄປໃຊ້ງານ ໜ້າຈະເອົາໄປຂາຍພ້ອມໄດ໋ຕົວນີ້. ຂາຍບໍ່ອ້າຍຕົວນີ້? ເອົາໄປຂາຍເນາະ. ເບິ່ງ ນ້ອງຂໍອະນຸຍາດເບິ່ງ ດອກແຄມນີ້ເປັນ ຈະເອີ້ນແນວໃດພີ່ນ້ອງ ກໍຄືພືດຜັກທີ່ຢູ່ໃນປ່າອີກຊະນິດໜຶ່ງ ແຕ່ວ່າເຂົາຈະເອີ້ນວ່າດອກໄມ້ໃນປ່າອີກຊະນິດໜຶ່ງ ແຕ່ວ່າໜ້າຕາ ຫຼືວ່າກໍຈະເປັນແນວນີ້. ເຂົານິຍົມເອົາໄປເຮັດໄມ້ພອຍ ຫຼືວ່າໄມ້ກວາດຕົວນີ້. ໂດຍສະເພາະຄົນຫວຽດນາມ ຊາວຫວຽດນາມກໍຈະເລາະຊື້ໃນເຂດຊົນນະບົດນະ. ມາໃນຊ່ວງນີ້ຖືວ່າພົບເຈີກິດຈະກຳທີ່ເພິ່ນເຮັດແບບນີ້ ເລືອກອອກສ່ວນທີ່ສາມາດເອົາໃຊ້ ຫຼື ຫຼັກໆແລ້ວເພິ່ນອາດຈະໄປຕາກແດດໄວ້ແຫ້ງກ່ອນຊິເອົາໄປໃຊ້ງານຕ່າງໆ ກໍພົບເຈີໃນລະດູ ຖືວ່າເວລາວ່າງຂອງເພິ່ນ. ກິດຈະກຳອີກຈຸດໜຶ່ງພີ່ນ້ອງໃນຈຸດນີ້. ອັນນີ້ຄັນຕະປະແນເບິ່ນປະມານຊຸຍເຕີບເບິດ ຕຽງກິຈິກັບປະແນມາ ຕຽງຈິກັບກິໂລ ຈັ່ງກ່າວເລີຍນີ້ເນາະ. ນີ້ເດ້ພີ່ນ້ອງ ຖາມເພິ່ນ ເປັນພາສາຂອງໝູ່ບ້ານ ຫຼັກໆເລີຍ ເພິ່ນເອົາໄວ້ຕາກແດດເດ້ ແຕ່ວ່າຊື້ດິບແບບນີ້ເຂົາກໍຊື້. ກິດຈະກຳເວລາສວຍງາມເໝາະສົມຕອນນີ້. ສິ່ງທີ່ເພິ່ນເຮັດກໍຄືປະມານນັ້ນລະພີ່ນ້ອງເນາະ ໄມ້ຟອຍ ຫຼືວ່າໄມ້ກວາດ. ສາລີຕັດພາບມາຈຸດນີ້ ຈຸດນີ້ນີ້ຮ້ານຂາຍເຄື່ອງ ນ້ອງໆລຸມມາເບິ່ງອັນນີ້ຫຼາຍໆ ໃນຮ້ານນີ້ ເຄື່ອງມີຂາຍໃນໝູ່ບ້ານນີ້ ມີຮອດນ້ຳມັນພ້ອມນີ້ເດ ນ້ຳມັນເພິ່ນກຳລັງ ໜ້າຈະຫາກະມາແຕ່ຊື້ແຕ່ເມືອງບໍ່ຈັກນີ້ ເປັນນ້ຳມັນອະສັງນີ້ ເພິ່ນຈະໃສ່ໃນຈຸດນີ້ເດ້ ບັດຍາມໂປມຂຶ້ນກະຈັບໂຕນີ້ ດຶງຂຶ້ນມາ ນີ້ເດນ້ອງໆ ນ້ອງຊື້ນ້ຳມັນບໍ່ລະ? ບໍ່ແມ່ນບໍ່? ມີຫຍັງແດ່ອັນນີ້? ຂາຍປີ້ງຂາຍຈາມພ້ອມອັນນີ້ ເມື່ອຍຈິລະ ນີ້ເດ ຂາຍປີ້ງຂາຍຈາມກໍຂາຍນີ້ເດ ຊິເປັນຕີນໄກ່ຕີນອັນນັ້ນໄດ໋ນີ້ເດ ເພິ່ນຂາຍ ເພິ່ນປີ້ງກັນຢູ່ໃນຈຸດນີ້. ຮ້ານຂາຍເຄື່ອງ ຂາຍຄົບຫຼາຍຢ່າງພີ່ນ້ອງໃນຈຸດນີ້. ໂອ້ ເຄື່ອງຫຼາຍຢູ່ເດ້ເພິ່ນຂາຍນີ້. ດຽວສາລີຊິຊື້ອັນນີ້ກ່ອນ ຊື້ຂະໜົມໂຕນີ້ກ່ອນ. ດຽວສາລີຊິເອົາໂຕນີ້ 2000 ກີບ. ສີ່ ຫ້າ ຫົກ ນີ້ເດ້ ໂອ້ ຫ້າກ້ອນ. ມີຕູ້ແຊ່ພ້ອມ ເພາະວ່າເຂດນີ້ມີໄຟຟ້າ ພີ່ນ້ອງ ສັງເກດເພິ່ນຂາຍນີ້ ຈ່າຍເງິນໃຫ້ເພິ່ນກ່ອນນີ້ ໜຶ່ງ ສອງ 10 ພັນນະພີ່ນ້ອງ ສາລີຊື້ 10 ພັນ. ສາລີຊິເອົາໂຕນີ້ກ່ອນ ໂຕນີ້ ເອົາສອງຂວດໃຫ້ໝູ່ສາລີພ້ອມ ເພາະວ່າເດີນທາງມາສອງຄົນເດ້ພີ່ນ້ອງ ມາຮອດໝູ່ບ້ານນີ້. ນີ້ອັນລະ 5000 ລຽບຮ້ອຍແລ້ວທຸກຄົນ. ບາດນີ້ ເອົາ ເກັບພາບບັນຍາກາດຕໍ່ເນື່ອງບາດນີ້. ໂອ້ ອອກຈາກຮ້ານ ພີ່ນ້ອງ ສາລີອອກຈາກຮ້ານຂາຍເຄື່ອງເມື່ອກີ້ ຕັດພາບມາຈຸດນີ້. ອັນນີ້ເພິ່ນເຮັດດອກແຄມອີກຈຸດໜຶ່ງ ເລືອກອອກສ່ວນທີ່ງາມ ແລະ ພໍດີ ຈະເອົາໄປຂາຍນະພີ່ນ້ອງ. ສາລີກໍອົບຮົມຖ່າຍທຳເພິ່ນເມື່ອກີ້ນີ້ ໂລໜຶ່ງກໍ 4000 ກີບພີ່ນ້ອງ 4000 ກີບ ບໍ່ຮອດ 5000 ກີບ ປະມານນັ້ນລະ. ເຂົາຂາຍກັນ ຂາຍດິບໆແບບນີ້ເລີຍເດ້ ເລືອກອອກສ່ວນທີ່ອັນນັ້ນ ແຕ່ໃນເປົາໃນສອບເພິ່ນນີ້ຍັງຫຼາຍນະ. ສາມາດພົບເຈີກິດຈະກຳໃນຈຸດນີ້ພີ່ນ້ອງ ໃນໝູ່ບ້ານນີ້. ກັນໃນໝູ່ເປົ້າ ຄືໝູ່ເປົ້າໄອ້. ນີ້ເດ້ ສາລີຖາມເພິ່ນ ປະມານນີ້ນະ ປະມານໂລ 2 ໂລ ນີ້ ປະມານນີ້. ຖ້າວ່າຫຼາຍກວ່ານີ້ກໍຈະຫຼາຍໂລຂຶ້ນໄປອີກ. ພາມາຊົມຈຸດນີ້ອີກພີ່ນ້ອງ ຕັດພາບຈຸດນີ້ ອອກຈາກບ່ອນເອື້ອຍເພິ່ນເລືອກອອກສ່ວນທີ່ເອົາໄປຂາຍໃນຈຸດນັ້ນໆ. ອັນນີ້ນ້ຳເດ້ ນ້ຳບາດານທີ່ເພິ່ນໃຊ້ ເພິ່ນອັນນັ້ນ ໜ້າຈະກິນພ້ອມຈຸດນີ້. ລັກສະນະນ້ຳເພິ່ນໃຊ້ໃນໝູ່ບ້ານແບບນີ້ແຫຼະພີ່ນ້ອງ ກໍຄືຝັ່ງໜຶ່ງກໍມີນ້ຳຢູ່ ແຕ່ວ່າຝັ່ງນີ້ເພິ່ນຈະໃຊ້ນ້ຳແບບນີ້. ບັນຍາກາດໃນໝູ່ບ້ານ ແລະ ເລົ່າຫຼາຍໆຢ່າງທີ່ພົບເຈີ ກິດຈະກຳທີ່ສາມາດເອີ່ຍເຖິງໄດ້. ນີ້ຄືເລົ້າເຂົ້າເດີພີ່ນ້ອງເດີ ນີ້ ອັນນີ້ເຂົາເອີ້ນວ່າເລົ້າເຂົ້າ ທາງບ້ານສາລີ ຫຼືວ່າພາສາຄົນໃນໝູ່ບ້ານເຂົາຈະເອີ້ນວ່າເລົ້າເຂົ້າ. ສະຖານທີ່ເພິ່ນເອົາໄວ້ເຂົ້າຕ່າງໆ ອອກຈາກຈຸດນີ້ກ່ອນທີ່ເອົາໄປຕຳໄປສີຕ່າງໆ ແຕ່ຫຼັກໆເລີຍເພິ່ນເຮັດໄຮ່ເຮັດນາເຮັດສວນຕ່າງໆ ໄດ້ເຂົ້າມາທີ່ເພິ່ນປູກຂຶ້ນມາ ແລ້ວກະລະດູເກັບກ່ຽວແລ້ວ ແລ້ວເພິ່ນຈະເອົາໄວ້ໃນຈຸດນີ້ແຫຼະ ອອກຈາກຈຸດນີ້ກ່ອນທີ່ເອົາໄປຕຳໄປສີພີ່ນ້ອງ. ກໍເປັນເລື່ອງເລົ່າອີກແບບໜຶ່ງຂອງຄົນໃນໝູ່ບ້ານ ແລະ ຊົນເຜົ່າບຣູທີ່ມີກັນຫຼາຍໆໝູ່ບ້ານ ໂດຍສະເພາະເລົ້າເຂົ້າແບບນີ້ ພີ່ນ້ອງເນາະ. ນີ້ກໍເປັນເຮືອນຊານຕິດໆກັນ ແຕ່ວ່າບາງໝູ່ບ້ານໃນເຂດບາງເມືອງກໍຈະເອົາໂຕນີ້ ເລົ້າເຂົ້ານີ້ເອົາໄວ້ຈຸດອື່ນເດີພີ່ນ້ອງເດີ. ນີ້ແຫຼະ ຝາກະແຕະທີ່ເພິ່ນເຮັດຂຶ້ນມາ ທີ່ສາລີຖ່າຍເມື່ອຕົ້ນໆ ທີ່ພໍ່ເຖົ້າເພິ່ນສານ ກໍຈະອ້ອມເຮືອນໃນແບບນີ້ລະນີ້ ກໍສາມາດມຸງເຮືອນໄດ້. ນີ້ແມ່ເຖົ້າເພິ່ນມາຢູ່ຈຸດນີ້ອີກ. ອັນນີ້ຜ້າສິ້ນ ເຂົາເອີ້ນວ່າສິ້ນເດີພີ່ນ້ອງເດີ. ສັງເກດນີ້ ອັນນີ້ທີ່ເພິ່ນເຮັດຍັງບໍ່ໄດ້ເຂົ້າສ່ວນປະກອບໃນຈຸດນີ້. ດຽວຊິເປີດເບິ່ງໃຫ້ພີ່ນ້ອງໄດ້ເຫັນນີ້ ເຂົາເອີ້ນວ່າສິ້ນ. ໂຕນີ້ເຂົາສາມາດໃສ່ນຸ່ງ ໂດຍສະເພາະແມ່ຍິງ ຫຼືວ່າຜູ້ຍິງທີ່ເຂົານຸ່ງນີ້ ເຂົາເຮັດຂຶ້ນມາໃນແບບນີ້ ແລ້ວເພິ່ນປົກໄວ້. ເຈົ້າຂອງເພິ່ນຍັງບໍ່ໄດ້ຢູ່ຕອນນີ້ ແຕ່ ແຕ່ສາລີໃຫ້ FC ໄດ້ຊົມ. ກ່ອນອື່ນເລີຍກະເປັນອີກເລື່ອງໜຶ່ງ ເລື່ອງລາວ ເລົ່າອີກຈຸດໜຶ່ງໃຫ້ FC ເຂົ້າໃຈ ທີ່ເພິ່ນເຮັດຂຶ້ນມາໄວ້ໃສ່ໄວ້ນຸ່ງເອງ. ຜູ້ຊາຍບໍ່ສາມາດຈະນຸ່ງຈຸດນີ້ໄດ້ ແຕ່ວ່າຜູ້ຍິງເພິ່ນໃສ່ເພິ່ນນຸ່ງໄດ້ ໃນຍາມທີ່ຈຳເປັນ ແລະ ມີງານບຸນງານແຕ່ງຕ່າງໆ ເພິ່ນຈະໃສ່ນະ ເຂົາເອີ້ນວ່າສິ້ນ. ຄົນຊົນເຜົ່າຕ່າງໆໃນລາວປັດຈຸບັນກໍເລີ່ມມີການຂາຍອອກຈາກຈຸດນີ້ໄປໃນເມືອງ ກໍເລີ່ມມີການໃສ່ຜ້າໄໝ ຫຼືວ່າສິ້ນແບບນີ້ຄືກັນ ພີ່ນ້ອງເນາະ. ກໍສາມາດພົບເຈີໃນໝູ່ບ້ານທີ່ເພິ່ນເຮັດໃນຈຸດນີ້. ຕັດພາບມາຈຸດນີ້ພີ່ນ້ອງ ມຸມໜຶ່ງຂອງໝູ່ບ້ານນະນີ້ ສວຍງາມເດ້ ເລື່ອງລາວທີ່ໄປທີ່ມາຊົນນະບົດໃນລາວພີ່ນ້ອງ ອີກໜຶ່ງຈຸດ ແລະ ມີຄວາມເປັນທຳມະຊາດ ແລະ ງຽບສະຫງົບ. ບ້ານມີໄຟຟ້າຢູ່ເດີພີ່ນ້ອງເດີ ກໍສະຫຼັບປະປົນກັນໄປ ມີສຽງເພງບາງຈຸດບາງບ່ອນ. ນັ້ນເດ້ ເພິ່ນສານເພິ່ນເຮັດ ແມ່ເຖົ້າເພິ່ນເຮັດພີ່ນ້ອງ ນີ້ເດ້ ສິ້ນຜ້າໄໝ ຜ້າທຸງ ຫຼືວ່າສິ້ນ. ໂອ້ ທາງຫຼັງນະ ນ້ອງໆເພິ່ນໄປເອົານ້ຳໄດ້ນັ້ນເດ້ ຫາບນ້ຳໂດຍວິທີ ຫຼືວ່າເອົານ້ຳເມືອກິນເມືອໃຊ້ນະ ຕາມເບິ່ງນະ. ນີ້ເດ້ ເຂົ້າໄປເບິ່ງບ່ອນເພິ່ນເຮັດສິ້ນ ສິ້ນຈຸກ ສາລີຖາມເພິ່ນແຫຼະເມື່ອກີ້ພີ່ນ້ອງ. ເພິ່ນເຮັດເພິ່ນໃສ່ໄວ້ອັນນັ້ນເດ້ ໄວ້ໃສ່ເອງນະ ຕາມເບິ່ງນີ້ ສິ້ນຈຸກເນາະ. ສວຍງາມ. ຊິຕະໄງໄດ້ເຈີນີ້ ເອີຍ ເບິ່ນປະມານ ໂອ້ ຕານກັດ. ນີ້ເດ້ພີ່ນ້ອງ. ໂອ້ ສາລີໂອບລົມພາສາກັບເພິ່ນນະ ກັບເພິ່ນກໍບອກເລື່ອງລາວທີ່ໄປທີ່ມາ ເພື່ອຊິໄດ້ແລ້ວນີ້ ເພິ່ນວ່າຫຼາຍເດືອນເຕີບ ແຕ່ວ່າເພິ່ນເຮັດຂຶ້ນມານີ້ກໍຫຼາຍເດືອນເຕີບແລ້ວ. ເອົາ ບັດນີ້ໄປກ່ອນເດີເຖົ້າເດີ. ຕົວນີ້ເປັນແທັງນ້ຳທີ່ເພິ່ນໃສ່ນະພີ່ນ້ອງນະ ນ້ຳເພື່ອເປັນນ້ຳສ່ວນລວມຂອງໝູ່ບ້ານ. ຝັ່ງໜຶ່ງກໍນ້ຳບາດານ ຝັ່ງນີ້ກໍນ້ຳແບບໄດ້ຂຶ້ນມາ ຈະເປັນນ້ຳລວມຂອງໝູ່ບ້ານ. ທາງຫຼັງກໍເປັນພູ ຫຼືວ່າພູເຂົາ ສວຍງາມເລີຍພີ່ນ້ອງ ໃນໝູ່ບ້ານນີ້. ຝັ່ງນັ້ນກໍມີເຮືອນຊານບ້ານຊ່ອງ ບ້ານໃຫຍ່ເດີພີ່ນ້ອງເດີ ຈຸດນີ້ທີ່ສາລີຖ່າຍທຳນີ້. ຕົ້ນມະຂາມພີ່ນ້ອງ ຮາກມະຂາມ ຫຼາຍປີແລ້ວລະນີ້ ຄືຊິດິນໄຫຼເຊາະໝົດແຫຼະ ນ້ຳເຊາະໝົດແລ້ວ ກໍອອກມາໃຫ້ເຫັນຮາກ. ຕົ້ນນີ້ຍັງເປັນຢູ່ເດ້ ຍັງມີໝາກຢູ່ໃນເທິງນະ. ຕົວນີ້ເພິ່ນຕັດໃໝ່ ກໍຄືເຂົາເອີ້ນວ່າຟັນໃໝ່ນະ ແກ່ນຄູນທີ່ເພິ່ນຄ້ຽວໝາກ ເພິ່ນກິນໄດ້ ໂຕເພິ່ນຖາກນະພີ່ນ້ອງເນາະ. ສາມາດອວຍໃຫ້ FC ໄດ້ຊົມຕອນນີ້ນີ້. ມາຢູ່ຈຸດນີ້ອີກ ອັນນີ້ເພິ່ນຫົດອັນນັ້ນຜັກເດ້ ສວນປູກຜັກອີກຈຸດໜຶ່ງພີ່ນ້ອງ. ອັນນີ້ເພິ່ນເຮັດຂຶ້ນມາ ອັນນີ້ໄມ້ຈາກປ່ານະ ເພິ່ນມາສານມາເຮັດແບບນີ້ນີ້. ເພິ່ນເຮັດອັນນີ້ ຜັກບົ່ວຫອມ ຫຼືວ່າໝາກແຕງ ໂຕນີ້ເພິ່ນໄວ້ໃຊ້ໄວ້ກິນໃນລະດູທີ່ເປັນໝາກ ຫຼືອອກຜົນ. ວິທີການປູກຜັກໃນລະດູປູກຜັກແບບນີ້ພີ່ນ້ອງເນາະ. ຕັດພາບຈຸດນີ້ ອັນນີ້ຟືນດັງໄຟ ເຂົາຍາມທີ່ຕ້ອງການໄຟໄວ້ໃຊ້ງານ ບໍ່ວ່າຈະເຮັດຢູ່ຄົວກິນໃນເຮືອນໄຟເຮືອນຄົວນີ້ ຫຼັງນີ້ລະ. ສາລີມາພໍ້ຈຸດນີ້ ຢາກອະທິບາຍໃຫ້ FC ໄດ້ຊົມ. ນີ້ຄືຟືນທີ່ເຂົາຫາມາຈາກປ່າ ແລ້ວເຂົາເອົາມາໄວ້ມາວາງໃນຈຸດນີ້. ຖ້າວ່າຕ້ອງການທຳຢູ່ຄົວກິນ ເອົາໄຟເອົາຟືນໄປດັງ ໄປທຳອາຫານຕ່າງໆ ຕ້ອງການລັກສະນະແບບໄຟ ກໍຈະເອົາຈຸດນີ້ໄປດັງພີ່ນ້ອງເນາະ. ນີ້ເປັນອີກເລື່ອງລາວ ເລົ່າອີກຈຸດໜຶ່ງໃຫ້ FC ໄດ້ເຂົ້າໃຈວິຖີຊີວິດໃນເຂດນີ້. ທາງເຂດບ້ານສາລີກໍຫຼາຍຫຼັງຄາເຮືອນທີ່ໃຊ້ຟືນໃຊ້ໄຟແບບນີ້ ເຂົາບໍ່ໄດ້ໃຊ້ເຕົາແກັສ ເຄື່ອງໄຟຟ້າຕ່າງໆ ເຖິງວ່າຈະມີໄຟຟ້າກໍຕາມ ແຕ່ວ່າເພິ່ນໃຊ້ໂຕນີ້ຫຼັກໆມາຫຼາຍປີແລ້ວລະພີ່ນ້ອງ ຈຸດນີ້ ໃຫ້ FC ໄດ້ເຂົ້າໃຈພີ່ນ້ອງເນາະ. ຕອນນີ້ສາລີຢູ່ມຸມສູງຂອງໝູ່ບ້ານ ຈະແນມເຫັນຫຼັງຄາ ແລະ ເຮືອນຊານບ້ານຊ່ອງ ເກັບພາບບັນຍາກາດຫຼາຍໆສ່ວນກິດຈະກຳທີ່ສາມາດພົບເຈີ ແລະ ເອີ່ຍເຖິງເທົ່າທີ່ຖ່າຍທຳໄດ້ພີ່ນ້ອງໃນຄລິບນີ້. ນີ້ຄືໝູ່ບ້ານອີກຈຸດໜຶ່ງທີ່ຫ່າງຈາກຄວາມຈະເລີນ ແລະ ຄວາມເປັນດັ້ງເດີມ ຄ່ອນຂ້າງແຕກຕ່າງຈາກໃນເມືອງ ຫຼືວ່າເຂດຊົນນະບົດຈຸດອື່ນ ກໍມີຄວາມແຕກຕ່າງກັນໄປແຕ່ລະໝູ່ບ້ານພີ່ນ້ອງເນາະ. ຄົນຊົນເຜົ່າເມືອງກອງ ຫຼືວ່າເຜົ່າບຣູ ພາສາທີ່ຄ້າຍກັບສາລີ ແລ້ວກະຈຸດນີ້ຫ່າງຈາກຕົວເມືອງນີ້ຖືວ່າຫຼາຍກິໂລພີ່ນ້ອງເນາະ. ຍ່າງມາພໍ້ຈຸດນີ້ພີ່ນ້ອງ ນີ້ດອກແຄມ ເພິ່ນຕາກແດດໂຕນີ້ ຕາກແດດໄວ້ໃສ່ຕໍ່ໄປ. ພີ່ນ້ອງ ຄ່ອນຂ້າງຫຼາຍເລີຍນີ້. ເຂົາຊື້ນີ້ ເຂົາເອົາໄປທຳໄມ້ກວາດ ຫຼືວ່າໄມ້ຝອຍເດີພີ່ນ້ອງເດີ. ເຂົາຕາກ ເຂົາຫາແຕ່ພູເດ້ ສາລີຖາມພາສາຂອງເພິ່ນ ລົມກັບເພິ່ນ ເຂົາເອົາມາແຕ່ພູພຸ້ນລະ ລົງມາແລ້ວມາຕາກແດດໄວ້. ນີ້ເດ້ ນ້ອງເພິ່ນເຮັດ ເພິ່ນແກະອອກສ່ວນທີ່ສາມາດເອົາໄປໃຊ້ງານໄດ້. ມານະໄມ່ເລີຍຕານີ້ ມານະໄມ່ເລີຍ ໂອ້ ອໍ ນີ້ເດ້ ສາລີຖາມເພິ່ນ ນ້ອງເພິ່ນເລືອກອອກສ່ວນທີ່ສາມາດໃຊ້ໄດ້ ແລະ ຕາກແດດ ກ່ອນຊິເອົາໄປຂາຍຕ່າງໆ. ນີ້ກໍອີກຈຸດໜຶ່ງນີ້. ມາຢູ່ຈຸດນີ້ ພໍ່ເຖົ້າເພິ່ນສານ ພໍ່ເຖົ້າເພິ່ນສານຕິບເຂົ້າ ພີ່ນ້ອງ ບ່ອນໃສ່ເຂົ້າໜຽວ. ຈຸດນີ້ ມາເບິ່ງນຳກັນ ເພິ່ນສານເຂົ້າໜຽວນີ້ ຈະເອົາໄປໃສ່ໃນຈຸດນີ້ແຫຼະ ວາງເຂົ້າໜຽວຕ່າງໆ. ພໍ່ເພິ່ນໃນຈຸດນີ້ ຝັ່ງພຸ້ນກະກຸ່ມໜຶ່ງນະ ມາແຕ່ປ່າ. ຈຸດນີ້ກະດອກແຄມຄືກັນ ເພິ່ນຕາກແຕ່ນີ້ ພຸ້ນ ຮອດພຸ້ນ ສາມລອບເລີຍພີ່ນ້ອງ ພຸ້ນ ຫຼາຍເລີຍເດ້. ໂຕນີ້ກໍແມ່ນໝົດເດ້ນີ້ ເຕັມເປົາເລີຍນີ້ ກະສອບເພິ່ນຕາກແດດ ແມ່ນໝົດ. ລົດອີຕອກອີແຕນເພິ່ນ. ດອກແຄມຫຼາຍໆ ບາດນີ້ພີ່ນ້ອງ ສັງເກດນີ້ ເພິ່ນວາງແບບນີ້ກໍຄືຕາກແດດໄວ້ ກ່ອນຊິເອົາໄປໃສ່ ໄປຫຼັກໆເລີຍ ຍັດໃສ່ກະສອບໄປຂາຍໃນຫວຽດ ຫຼືວ່າຫວຽດມາຊື້ນີ້. ຫຼາຍໆເຮືອນນະທີ່ມີການຕາກແບບນີ້ນີ້ ແມ່ນໝົດນີ້. ແມ່ນໝົດຈຸດນີ້ ອັນນີ້ຍັງດິບເດ້ ຫາກະເອົາມາແຕ່ປ່ານີ້ ເພິ່ນຈະມັດເປັນກ້ອນໆແບບນີ້. ນີ້ກໍໜັກຄືກັນນີ້ພີ່ນ້ອງເອີຍ ສາມສີ່ອັນ ອັນນີ້ໜ້າຈະໂລກວ່າໆ ໜັກຄືກັນນີ້ ແມ່ນໝົດນີ້ ໃນເຮືອນເພິ່ນນີ້ແຫຼະ ຮັບຊື້ນີ້ ເຕັມເລີຍ. ຫຼັງຈາກທີ່ເພິ່ນຕາກແລ້ວ ເພິ່ນກໍເອົາຂຶ້ນລົດໄດ້ນີ້ ໜັກຫຼາຍໂລເຕີບໄດ້ນີ້ ຕາກແດດໄວ້ແລ້ວ ກ່ອນຊິເອົາໄປຂາຍ ຍັດໃສ່ສອບເປົາດຳໆ. ໂອ້ ພີ່ນ້ອງເອີຍ ອວຍກ້ອງໄປທາງໃດກໍເຫັນແຕ່ອັນນີ້ ດອກແຄມນີ້ ຖືວ່າສາລີໂປຣໂມດໃຫ້ເພິ່ນໄດ້ນີ້ ຖ້າຜູ້ໃດທີ່ຕ້ອງການ ຫຼືວ່າຢາກຊື້ຂາຍໂຕນີ້ກໍມາຫາບ້ານນີ້ໄດ້ພີ່ນ້ອງເນາະ ບ້ານເກັ່ງຂະແມະ. ຊື່ຂອງໝູ່ບ້ານ ແຕ່ລະຄົນກໍຈະຮັບຊື້ ເຂົາຫາແຕ່ພູ ແລະ ລົງມາໃນນີ້ເຮັດອາຫານເພິ່ນນະເຕັມໝົດເລີຍນີ້. ຖ້າຜູ້ໃດຕ້ອງການ ໃນເຂດເມືອງເຊໂປນໃນຈຸດນີ້ເດ້ ຫຼາຍ ຄ່ອນຂ້າງຫຼາຍພີ່ນ້ອງ. ສັງເກດນີ້ ໂອ້ຍ ກ້ອງຝັ່ງນີ້ກໍແມ່ນໝົດ ຫຼາຍຫຼັງຄາເຮືອນທີ່ມີດອກແຄມອັນນີ້ ແມ່ນໝົດ. ເຕັມໝົດໃນຮ້ານເພິ່ນນີ້ ອັນນີ້ເຂົາກຳລັງເອົາມາຂາຍເດ້ນີ້. ເຂົາເອົາມາຂາຍ. ດຽວຫາທາງລົງໄປໃນເຂດເຊກ່ອນພີ່ນ້ອງ. ເບິ່ງວິຖີຊີວິດຊາວບ້ານນະ ເຂົາອາບນ້ຳໃສ່ນ້ຳໃນຈຸດນີ້ເດ້ ຍາມຄ່ຳເວລານີ້. ຕີນ້ຳໄຫຼປາພຸ້ນແຫຼະ ຕຸ້ມ. ຫຼັງຈາກທີ່ຕີຮຽບຮ້ອຍແລ້ວ ຕອນນີ້ກໍພາກັນຢາມມອງເລີຍ. ມາເບິ່ງຊາວບ້ານຫາປາພີ່ນ້ອງ ໃນຍາມແລງຫາປາໃສ່ມອງ. ໃສ່ມອງ ຢາມມອງໃນຍາມເວລາກາງເວັນນີ້ກໍຖືກຢູ່ເດ້ ສັງເກດນີ້ ມອງນ້ອຍ ໜ້າຈະໄດ້ປານ້ອຍລະ ຕາມເບິ່ງວິຖີຊີວິດໃນຍາມແລງ ກິດຈະກຳທີ່ສາມາດພົບເຈີໃນຊ່ວງຄ່ຳໆແບບນີ້ພີ່ນ້ອງເນາະ. ປາທຳມະຊາດ ນ້ຳທຳມະຊາດ ບົ່ງບອກໄດ້ວ່າວິຖີຊີວິດທີ່ມີຄວາມແຕກຕ່າງ ແລະ ການດຳລົງຊີວິດ ການທຳມາຫາກິນ. ຫັ້ນເດ້ ເພິ່ນໄດ້ປາ. ມາຢູ່ຝັ່ງນີ້ມີແຕ່ເຮືອເດ້ ນີ້ເດ້ ເຮືອເຫຼັກ ເຮືອອາລູມິນຽມ ຫຼາກຫຼາຍປະປົນກັນໄປ. ອັນນີ້ເຫຼັກ ຕົວນີ້ເຮືອລຳຍັງໃໝ່ເລີຍ ອັນນີ້ ຕົວນີ້ກໍອາລູມິນຽມ ເຮືອແບບແປໆ ນີ້ສາມາດຂົນຂຶ້ນໄດ້ ແລະ ເຄື່ອງຂອງຕ່າງໆ. ແມ່ນໝົດນີ້. ຖ້າວ່າມີງານແຕ່ງ ຄືຊ່ວງປີກາຍນະ ສາລີຖ່າຍຢູ່ເດ້ ໃນໝູ່ບ້ານນີ້ ງານແຕ່ງ ຂ້າມໄປຝັ່ງພຸ້ນ ກໍໃຊ້ເຮືອແບບນີ້ແຫຼະ ເຈົ້າສາວເຈົ້າບ່າວສັນຈອນໄປມາໃນສາຍເຊເມືອງຮຽງໃນຈຸດນີ້. ມາເບິ່ງນຳກັນພີ່ນ້ອງ ເພິ່ນໄດ້ປາບໍ່? ຝັ່ງນັ້ນກໍເອົາເຮືອເອົາຄົນຂຶ້ນເຮືອຂ້າມມາຝັ່ງນີ້ເດ້ ສຳລັບຈຸດນັ້ນ. ມາເບິ່ງປາເພິ່ນນີ້ ເພິ່ນໄດ້ຢູ່ເດ້ນີ້. ນີ້ໝານຢູ່ເດ້ພີ່ນ້ອງ ໃສ່ຍາມກາງເວັນ. ພີ່ນ້ອງນີ້ ນີ້ເດ້ ໝານຢູ່ເດ້. ໂອ້ ຫຼາຍໂຕເນາະ. ມອງດ່າງດຽວບໍ່? ດ່າງດຽວເນາະ. ປານີ້ພີ່ນ້ອງ ພໍໄດ້ກິນຢູ່ໄດ໋ນີ້. ກຸ່ມນີ້ກໍມາແຕ່ໃສ່ມອງຄືກັນ ອັນນີ້ກໍ ໂອ້ ໝານຢູ່ບໍ່ບັດນີ້? ໂອ້ ຜູ້ບ່າວບັດນີ້ ເອົາ ເຮືອອາລູມິນຽມນີ້ແປະໆ ເບົາໆເດ້ເຮືອນີ້. ຕົວນີ້ລຳໃໝ່ ຕົວນີ້ໂຍມອາລູມິນຽມ. ເອົາ ວິທີການທຳມາຫາກິນ ຕົວນີ້ນີ້ຖືກຢູ່ໄດ໋ປານີ້ ປາ. ມັນນີ້ບ່ອນເຂົາອາບນ້ຳຜູ້ສາວໝົດເດ້ ນີ້ເດ້. ເຮືອມາຝັ່ງນີ້ແລ້ວ ບັດນີ້ສັນຈອນໂດຍລົດ ແລະ ເຮືອ. ນີ້ຄືພາບບັນຍາກາດທີ່ສາລີເກັບພາບໃນໝູ່ບ້ານ ແລະກະສາຍເຊ. ການສັນຈອນເຮືອໄປມາກໍຄືຫາປາໄປພ້ອມໃນເຂດນີ້ ໃນເວລາທີ່ເລີ່ມຄ່ຳມືດ ແລະ ເຂົ້າສູ່ຊ່ວງກາງຄືນພີ່ນ້ອງ ກິດຈະກຳສິ່ງທີ່ເກີດຂຶ້ນທີ່ສາມາດພົບເຈີ ແລະ ຖ່າຍທຳໃນຈຸດນີ້ ໃນມື້ນີ້ ໃນຄລິບນີ້ພີ່ນ້ອງເນາະ. ຂຶ້ນມາຝັ່ງໝູ່ບ້ານໃນຊ່ວງມືດໆ ງົວຄວາຍສັດລ້ຽງເພິ່ນຜູກກັນແບບນີ້ເດ້ ລະດູນີ້ ແຕ່ວ່າສ່ວນຫຼາຍລະດູນີ້ນີ້ ຍາມນີ້ ຊ່ວງເດືອນ 2 ເຂົ້າເດືອນ 3 ນີ້ຖືວ່າໝົດແລ້ວ ເພິ່ນປ່ອຍໝົດແລ້ວຄວາຍ ແຕ່ຈຸດນີ້ຍັງເຫັນຢູ່ພີ່ນ້ອງ. ງົວຄວາຍສັດລ້ຽງພີ່ນ້ອງ ຂຶ້ນມາແຕ່ເຊ ເລີ່ມຊ່ວງຄ່ຳແລ້ວ ສັດກໍຈະນອນໃນບໍລິເວນບ້ານ ໃນຊ່ວງເວລາຄ່ຳໆ ຊ່ວງທ້າຍຄລິບພີ່ນ້ອງເນາະ ບາດນີ້. ຊ່ວງທ້າຍຄລິບພີ່ນ້ອງ ຂຶ້ນມາຮອດໝູ່ບ້ານແລ້ວກໍ ໄວ້ເຈີກັນໃໝ່ໂອກາດໜ້າ ຖ້າມີງານແຕ່ງ ຫຼືວ່າກິດຈະກຳອື່ນໆທີ່ຈະຖ່າຍທຳ ແລະ ອັບເດດຕໍ່ເນື່ອງໂອກາດໜ້າ ຫຼື ຄລິບຕໍ່ໆໄປພີ່ນ້ອງ ລໍລຸ້ນນຳກັນເດີ. ຄລິບນີ້ເອົາປະມານນີ້ ໃນຈຸດນີ້ ໃນໝູ່ບ້ານແຫ່ງນີ້.